ມາແຕ່ເກົ່າ ເພື່ອວ່າເຫັນຜູ້ນັ້ນຜູ້ນີ້ມາຢູ່ເນາະ. ເຈົ້າແຊັດບອກໄປໄດ້ແຫຼະ ເຈົ້າຊິມາ. ຄືອັນຄູ່ມື້ນີ້ນະ ເພິ່ນຍັງຢູ່ບ້ານຜົວເພິ່ນຢູ່ ພີ່ນ້ອງເອີຍເນາະ ນ້ອງແຕກໍໄດ້ ເຈົ້າຂອງຢູ່ພຸ້ນ ແຕ່ວ່າເຮືອນມາ ບັດວ່າເຮືອນເກືອບແລ້ວແລ້ວວ່າຊັ້ນ. ດີມຸກດີໃຈນຳພີ່ນ້ອງເນາະ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນ ອີ່ຕົນ ເພິ່ນຢາກຊົດຊ່ອຍເຮັດເຮືອນ ສ້າງເຮືອນສ້າງຊານໃຫ້. ຄັກແນ່ອີ່ຫຼີ ບັດມາເບິ່ງໃກ້ມັນແຮງງາມຄັກ ບັດນີ້ແດງຕ້ອງຢູ່. ແມ່ນຫຍັງເດ ບັດນີ້ຊີ້ວັບໆຢູ່ບາດນີ້. ເບິ່ງແຜນການເຮັດເຮືອນໄດ໋. ບໍ່ ແບບວ່າ ໂອ້ ຄັນວ່າມີໂອກາດໄດ້ເຮືອນໄດ້ຊານນະ ເອົາແບບນີ້ບໍ່? ແບບນີ້ກໍງາມຢູ່ໄດ໋. ເບິ່ງເອົາແບບບໍ່? ສະບາຍດີ. ຊົງຄືງາມຄັກແທ້ນະ. ຄັກຢູ່ ເບິ່ງນີ້ກໍໄດ້ເນາະ. ເບິ່ງແບບໄວ້ ເຈົ້າກໍທັນໄດ້ຍໍເຮືອນເນາະ. ໂອ້ຍ ເທື່ອໄດ້ໝວດໄດ້ຊົງຈັ່ງຊີ້ກໍເອົາຖ່າຍໄວ້ເປັນແບບເອົາກໍໄດ້ເດ້ ເນາະ. ເພິ່ນຊົງ ອັນນີ້ຈັກແມັດຄູນຈັກແມັດ? ຂໍອະນຸຍາດເພິ່ນກ່ອນເດີ ກ່ອນຊິເອົາແບບ ກ່ອນຊິເອົາແບບເຮືອນເພິ່ນໄປເນາະ. ນີ້ເນາະ ມັນບໍ່ 6 ຄູນ 5 4 4 ເນາະ. ປະມານ 4 ບໍ່ ວ່າຊັ້ນ. ປະມານ 4 ແມັດ. 4 ຄູນ 5 ເນາະ. ສົມວ່າເຮືອນໃໝ່ເດເນາະ ຍ່າງເຂົ້າມາໃກ້ຫອມກຸ້ມໂລດ. ໂອ້ ສີເນາະ. ອັນນັ້ນແຫຼະເຈົ້າວ່ານະ. ໄປລົດໃໝ່ເນາະ. ແຕ່ວ່າເຈົ້າໄດ້ຄຸຍກັບລາວມື້ນັ້ນນະ ຮູ້ແລ້ວບໍ່ວ່າລາວຊິໄດ້ມາມື້ໃດ? ນ້ຳແລ້ວ ເຈາະນ້ຳເຈາະໃນແລ້ວພຸ້ນບໍ່? ແມ່ນ ນ້ຳແລ້ວນີ້ຄືລາວມາ. ຄືແບບໃດຊະ ອັນຈຸດປະສົງເຮົາມາມື້ນີ້? ຈຸດປະສົງມາມື້ນີ້ນະ ຄືຢາກມາເບິ່ງພອກເນາະ ບ່ອນເຮົາຊິເຈາະນ້ຳ. ມາເບິ່ງກ່ອນ ມາເບິ່ງທີ່ທາງກ່ອນ. ແມ່ນໆ ຄືແຜນການທາງບໍ່ຈິດນະ. ມາພີ່ນ້ອງ ເປີດພາບເປີດຄລິບມາພີ່ນ້ອງເອີຍເນາະ. ເບິ່ງ ຍ້ອນເຂົ້າເບິ່ງໃກ້ໆກ່ອນນະ ເປັນແນວໃດ. ເຫັນແຕ່ໃນຄລິບພີ່ນ້ອງເອີຍ ໃນຄລິບກໍບໍ່ໄດ້ເບິ່ງເລື້ອຍດອກພີ່ນ້ອງເອີຍເນາະ. ເຫັນຜ່ານໆ ທາງບ່າວຄຳກໍບໍ່ໄດ້ຄ່ອຍເບິ່ງປານໃດຫັ້ນນະພີ່ນ້ອງເອີຍ. ພໍດີວ່າມື້ນີ້ນະ ທາງບໍ່ຈິດມີວຽກແດ່ພີ່ນ້ອງເອີຍເນາະ. ແຕ່ວ່າມີວຽກກໍຊິວ່າຈັ່ງໃດລະ ເຈົ້າຂອງເຮືອນເພິ່ນກໍບໍ່ໄດ້ຢູ່ຫັ້ນນະພີ່ນ້ອງ ຕັ້ງແຕ່ເລີ່ມແລກເຮັດເຮືອນວ່າຊັ້ນຊະ. ເຈົ້າຂອງບ້ານເຈົ້າຂອງເຮືອນເພິ່ນກໍບໍ່ໄດ້ຢູ່ນີ້. ເປີດພາບເປີດຄລິບມາກໍຢູ່ທີ່ບ້ານທີ່ເຮືອນນ້ອງກະແຕພີ່ນ້ອງເອີຍເນາະ ນ້ອງແຕ. ຫຼາຍຜູ້ຫຼາຍຄົນກໍຄືຊິຮູ້ກັນດີເນາະພີ່ນ້ອງ. ຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ມື້ນີ້ນະໄດ້ມາທາງນີ້ມື້ນີ້ ມາເລາະເບິ່ງເລາະຊົມວ່າທາງບໍ່ຈິດເພິ່ນກໍມີວຽກແດ່ ແຕ່ເພິ່ນຊິເຮັດຈັ່ງໃດແຫຼະພີ່ນ້ອງ. ຄືໄດ້ຍິນຂ່າວໆວ່າເລື່ອງອັນເຈາະນ້ຳເຈາະໃນນີ້ບໍ່ ຫຼືວ່າແນວໃດ? ອັນນີ້ທາງບ່າວຄຳກໍຍັງບໍ່ທັນໄດ້ຮູ້ລາຍລະອຽດດອກພີ່ນ້ອງເອີຍເນາະ. ມາຮອບນີ້ ປາດໂທ້ ພີ່ນ້ອງເອີຍ ເປັນເຮືອນເປັນຊານຮຽບຮ້ອຍ ບາດທີນີ້ ທາສົງທາສີເບິດເທີ ຕຽມພ້ອມຂຶ້ນຢູ່ຮຽບຮ້ອຍແລ້ວເດ້ອັນນີ້. ແຕ່ວ່າເຈົ້າຂອງເພິ່ນນະຍັງບໍ່ຮູ້ວ່າເພິ່ນຊິມາມື້ໃດເນາະພີ່ນ້ອງເນາະ. ແຕ່ເພິ່ນເກາະອອກອີກເດ້ ເກາະເຊຍອອກ ຊິເຮັດເຮືອນຄົວບໍ່ ຫຼືວ່າແນວໃດເນາະ ພີ່ນ້ອງເອີຍ. ດີມຸກດີໃຈນຳນ້ອງແຕ ແລ້ວກໍຜົວເພິ່ນ. ມາບັດອັນມື້ນີ້ນະຄຶ້ມເບິດມື້ພີ່ນ້ອງເອີຍ. ຕອນນີ້ນະຝົນຢາດຍິບໆຢູ່ຕອນນີ້. ຕອນມານະຍັງບໍ່ທັນໄດ້ອັນຕົກ ຕອນມານະ. ເລີ່ມແລ້ວພີ່ນ້ອງເອີຍເນາະ. ວິດສົງການ ວິດປີໃໝ່ແລ້ວກະເລີ່ມແລ້ວບາດນີ້ ເຂົ້າສູ່ລະດູລົງໄຮ່ລົງນາບາດນີ້ພີ່ນ້ອງເອີຍ. ເລີ່ມແລ້ວ ຮອດລະດູຮອດຍາມມັນແລ້ວ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັບບ່າວຄຳອີກຄືເກົ່າ. ມາກະແບບນີ້ແຫຼະພີ່ນ້ອງເອີຍເນາະ ເຈົ້າຂອງເຮືອນເພິ່ນບໍ່ຢູ່ກໍຊິເລາະເບິ່ງເລາະຊົມ ໃຫ້ກັບທາງ FC ທາງພໍ່ແມ່ພີ່ນ້ອງປ້າລຸງເຮົາໄດ້ເບິ່ງນຳກັນວ່າຊັ້ນຊະ. ເຮືອນເພິ່ນ ຈາກທີ່ບ່າວຄຳເບິ່ງໂຕເຮືອນນີ້ ໜ້າຊິສົມບູນ ເສັດສົມບູນແລ້ວເບິ່ງນີ້ເນາະ ຫຼືວ່າແນວໃດ? ຈາກທີ່ເບິ່ງເດ້ ຈາກທີ່ເບິ່ງນີ້ຄືແລ້ວແລ້ວ ແຕ່ວ່າໂຕທີ່ເພິ່ນເກາະອອກມານີ້ຍັງບໍ່ທັນໄດ້ເຮັດຫຍັງພີ່ນ້ອງເອີຍເນາະ ມີແຕ່ໃສ່ຫຍັງ ໃສ່ຂ້າວ ແລ້ວກໍຍັງບໍ່ທັນໄດ້ມຸງດອກພີ່ນ້ອງເອີຍ. ຄືອັນຄູ່ມື້ນີ້ນະ ເພິ່ນຍັງຢູ່ບ້ານຜົວເພິ່ນຢູ່ພີ່ນ້ອງເອີຍເນາະ ນ້ອງແຕກໍໄດ້ ເຈົ້າຂອງຢູ່ພຸ້ນ ແຕ່ວ່າເຮືອນມາ ບັດວ່າເຮືອນເກືອບແລ້ວແລ້ວວ່າຊັ້ນ. ດີມຸກດີໃຈນຳພີ່ນ້ອງເນາະ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນ ອີ່ຕົນ ເພິ່ນຢາກຊົດຊ່ອຍເຮັດເຮືອນ ສ້າງເຮືອນສ້າງຊານໃຫ້ ພໍໄດ້ມີເຮືອນມີຊານເປັນຂອງເຈົ້າຂອງວ່າຊັ້ນ. ມີແຕ່ດີ້ນລົນຫາເງິນຫາຄຳເທົ່ານັ້ນ ບາດທີນີ້ ພີ່ນ້ອງເອີຍ. ໂອ້ ຫຼາຍຢ່າງຫ້າງ ພາທາງ FC ໄປເລາະເບິ່ງນຳກັນ. ຄັກແນ່ອີ່ຫຼີ ບັດມາເບິ່ງໃກ້ມັນແຮງງາມຄັກ ບັດນີ້ແດງຕ້ອງຢູ່. ແມ່ນຫຍັງເດ ບັດນີ້ຊີ້ວັບໆຢູ່ບັດນີ້. ເບິ່ງແຜນການເຮັດເຮືອນໄດ໋ ບໍ່ ແບບວ່າ ໂອ້ ຄັນວ່າມີໂອກາດໄດ້ເຮືອນໄດ້ຊານນະ ເອົາແບບນີ້ບໍ່ ແບບນີ້ກໍງາມຢູ່ເດ້. ເບິ່ງເອົາແບບບໍ່? ສະບາຍດີ. ຊົງຄືງາມຄັກແທ້ນະ. ຄັກຢູ່ ເບິ່ງນີ້ກໍໄດ້ເນາະ. ເບິ່ງແບບໄວ້ ເຈົ້າກໍໃຫ້ຍໍເຮືອນເນາະ ໂອ້ຍ ບາງເທື່ອໄດ້ໝວດໄດ້ຊົງຈັ່ງຊີ້ກໍເອົາຖ່າຍໄວ້ເປັນແບບເອົາກໍໄດ້ເດ້ ເນາະ. ເພິ່ນຊົງ ອັນນີ້ຈັກແມັດຄູນຈັກແມັດ? ຂໍອະນຸຍາດເພິ່ນກ່ອນເດີ ກ່ອນຊິເອົາແບບ ກ່ອນຊິເອົາແບບເຮືອນເພິ່ນໄປເນາະ. ນີ້ເນາະ ມັນບໍ່ 6 ຄູນ 5 4 4 ເນາະ ປະມານ 4 ບໍ່ເຊັ່ນ ປະມານ 4 ແມັດນີ້. 4 ຄູນ 5 ເນາະ. ສົມວ່າເຮືອນໃໝ່ເດເນາະ ຍ່າງເຂົ້າມາໃກ້ຫອມກຸ້ມໂລດ. ໂອ້ ສີເນາະ ອັນນັ້ນແຫຼະເຈົ້າວ່ານະ. ໄປລົດໃໝ່ແລ້ວ. ດຽວເຂົ້າໄປເບິ່ງກ່ອນເດີ ສາວແສນ. ໄປເບິ່ງ ໄປເບິ່ງ. ພີ່ນ້ອງເອີຍ ເອົ້າ ບ່າວຄຳ ມາ ເລີຍ ມາເບິ່ງນຳກັນ. ລໍເບິ່ງນຳກັນເລີຍບໍ່? ຂຶ້ນມາເບິ່ງນຳກັນ. ໂອ້ຍ ເນາະ ໄມ້ຈິກຫຼອດເດ້ເນາະ ໄມ້ຈິກຫຼອດ. ເອົາ ຄິດວ່າຈະໄມ້ເສົາເດ້ເນາະ. ໄມ້ໄຟໄໝ້ເລີຍເນາະ. ໂຕ ລຸ້ນແບບ ເສົາໄຟໄໝ້ອັນນີ້ ອັນນັ້ນແຫຼະເຈົ້າວ່ານະ ມັນໄໝ້ແຮງເດ້ນີ້ນະພຸ້ນ. ເສົາໄຟໄໝ້ກໍບ້ານເຮົາກໍເພິ່ນເວົ້າໜ້ອຍ. ໂອ້ ຖືເລີຍເນາະ. ເອົາເສົາໄຟໄໝ້ບໍ່ດອກ. ມັນກຳລັງໄໝ້ ມັນບໍ່ດີ. ບໍ່ດອກ ຢ້ານໄໝ້ແຕ່ເອົາມາ ໄໝ້ແຕ່ເອົາມາ ເນາະ. ອີຫຍັງນະ ບໍ່ຈິດຊິຂຶ້ນເລີຍບໍ່ນະ? ຂຶ້ນເບິ່ງກ່ອນ. ອັນຮັບອະນຸຍາດແລ້ວບໍ່? ຂຶ້ນມາເບິ່ງເລີຍ. ໄປຊະ. ຢູ່ນີ້ ຈັ່ງໃດກໍເຈົ້າຂອງເຮືອນກໍບໍ່ຢູ່ແລ້ວນະ. ມັນເບິດເທົ່ານີ້ແຫຼະ. ເຮົາມາເຮົາກໍບໍ່ໄດ້ເຮັດຫຍັງເນາະ. ກໍນີ້ແຫຼະ ກໍຂຶ້ນໄປເລາະເບິ່ງເລາະຊົມ ໃຫ້ກັບອັນທາງ FC ເບິ່ງນຳກັນ. ປາດໂທ້ ແນະນຳພີ່ນ້ອງເອີຍເນາະ. ໂອ້ ໂອເຄຢູ່ນະເນາະ ໂອເຄຢູ່ ໂອເຄຢູ່ ງາມຢູ່ພີ່ນ້ອງເອີຍ. ເບິດເທົ່ານີ້ແຫຼະເນາະ ຄວາມສວຍງາມ ມັນມີການລັອກອີກນີ້ເນາະ. ຂໍອະນຸຍາດບຸກລຸກກ່ອນເນາະ ບຸກລຸກບ້ານນ້ອງແຕ. ໂອ້ຍ ມາເບິ່ງທາງໃນພີ່ນ້ອງເອີຍເນາະ. ສີປະມານນີ້ເນາະ ຍັງບໍ່ທັນມີກອນເດ້ນີ້ ຍັງບໍ່ທັນມີກອນດອກ ສອງຫ້ອງເນາະ. ແມ່ນ. ໂອ້ຍ ເບິດເທົ່ານີ້ແລ້ວ. ໂອ້ ມັນກໍເບິດເທົ່ານີ້ແລ້ວ ເອົາສ່ຳໃດເນາະ ເພິ່ນຢາກເຮັດໃຫ້. ຕົວນີ້ກໍທາງບ່າວແອນເພິ່ນມີແຜນການວ່າຊິໄດ້ດຳເນີນການ ອັນນ່າ ເລື່ອງຫຼັງຄົງຫຼັງຄາ ພີ່ນ້ອງເອີຍ. ນີ້ກໍຕ້ອງຂອບຄຸນຂອບຄຸນທາງ ອັນນ່າ ຜູ້ຫຼັກຜູ້ໃຫຍ່ທາງບ່າວແອນເພິ່ນ ກໍດີຄືກັນນັ້ນແຫຼະພີ່ນ້ອງເນາະ ກໍໄດ້ຫຼາຍທ່ານຊ່ວຍເຫຼືອກັນມາ ກໍໄດ້ມາແລ້ວລະ ຊ່ວຍເຫຼືອກັນ ມັນກໍເບົາຜູ້ຫຼັກຜູ້ໃຫຍ່ເພິ່ນທ່ານໜຶ່ງທ່ານດຽວ. ແມ່ນໆ ເນາະ ຫຼາຍຄົນຊ່ອຍກັນນະ. ແມ່ນໆໆ ອັນຊິເວົ້າກໍໄດ້. ອໍ ອັນນີ້ຄືຊິເປັນເຮືອນຄົວເພິ່ນນີ້ເນາະ. ໂອ້ຍ ຂອບອົກຂອບໃຈຫຼາຍໆເນາະ ຂອບໃຈແທນນ້ອງແຕເພິ່ນເນາະ. ໂອ້ຍ ບໍ່ທຳມະດາເດ້ ກວ້າງເດ້ນີ້ ພີ່ນ້ອງເອີຍເນາະ ກວ້າງ ເຮືອນຄົວເພິ່ນ ກວ້າງຂະໜາດ. ແຕ່ວ່າເຈົ້າໄດ້ຄຸຍກັບລາວມື້ນັ້ນນະ ຮູ້ແລ້ວບໍ່ວ່າລາວຊິໄດ້ມາມື້ໃດ? ນ້ຳແລ້ວ ເຈາະນ້ຳເຈາະໃນແລ້ວພຸ້ນບໍ່? ແມ່ນ ນ້ຳແລ້ວນີ້ຄືລາວມາ. ຄືແບບໃດຊະ ອັນຈຸດປະສົງເຮົາມາມື້ນີ້? ຈຸດປະສົງມາມື້ນີ້ນະ ຄືຢາກມາເບິ່ງພອກເນາະ ບ່ອນເຮົາຊິເຈາະນ້ຳ. ມາເບິ່ງກ່ອນ ມາເບິ່ງທີ່ທາງກ່ອນ. ແມ່ນໆ ຄືແຜນການທາງບໍ່ຈິດນະ ຈຸດປະສົງບໍ່ຈິດນະ ຄືມີຜູ້ຫຼັກຜູ້ໃຫຍ່ເພິ່ນຊິເຈາະນ້ຳເຈາະໃນໃຫ້. ແຕ່ວ່າທາງຜູ້ຫຼັກຜູ້ໃຫຍ່ທາງບໍ່ຈິດເພິ່ນກໍໄດ້ວ່າແລ້ວລະ ກໍອີງຕາມເນາະ ອັນໃດທີ່ວ່າສົມມາພາຄວນ ອັນໃດທີ່ວ່າເຮັດແລ້ວກໍເຮັດໃຫ້ນ້ອງເພິ່ນກໍຖືວ່າເຮັດໂລດ ກໍຖືວ່າຊິພາກັນດຳເນີນການຫັ້ນແຫຼະ ພີ່ນ້ອງເອີຍ. ຖືວ່າສວຍງາມຢູ່ ຫ້ອງນີ້ເຂົ້າບໍ່ໄດ້ ຫ້ອງນີ້ເນາະ. ອັດ ອັດ ລືມອັດແລ້ວ. ຈະຍຸງເຂົ້າຫ້ອງແລ້ວເດ້. ຍຸງເຂົ້າຫ້ອງບໍ່? ໂອ້ຍ. ເອົ້າ ບັດອັນນີ້ເດ້ ບໍ່ຈິດ ບັດນ້ຳກັອກເດ້ນີ້. ນ້ຳກັອກຕົວນີ້ບໍ່ຈິດບໍ່ຮູ້ນຳ. ຮະ ບໍ່ໄດ້ແມ່ນອັນທາງທີມງານເພິ່ນມາເຈາະບໍ່? ຈັກຊິວ່າຈັ່ງໃດ. ບໍ່ແມ່ນດອກ ອັນຂອງນັ້ນເນາະ ນ້ອງເຕເນາະ. ໜ້າຈະບໍ່ແມ່ນຢູ່ ພີ່ນ້ອງເອີຍເນາະ. ເນາະ ສວຍງາມ ພີ່ນ້ອງເອີຍເນາະ ສວຍງາມຄັກອີ່ຫຼີ. ແໜ້ນໜຳປານຫຍັງ. ແໜ້ນໜຳຄັກອີ່ຫຼີ. ແທ້ງນ້ຳອີກເດ້ ຈັກແມ່ນຂອງຜູ້ໃດ FC ກະຮູ້ກະຄອມເມັນກັນເຂົ້າມາເດີ ພີ່ນ້ອງເດີເນາະ. ນີ້ເຂົ້າມາແບບພາງໆເລີຍເນາະ. ຖືວ່າເຂົ້າມາມື້ນີ້ນະ ແປນເປົ່າເນາະ ບໍ່ເຫັນໃຜ ພີ່ນ້ອງເອີຍ. ບໍ່ເຫັນໃຜ ມັນຈຳກັດກັນຫັ້ນແຫຼະ. ອັນນີ້ມາເບິ່ງເຮືອນງາມ ພີ່ນ້ອງ. ມາເບິ່ງ ມາເບິ່ງ ເບິ່ງເຮືອນງາມ. ຄັກແຕ່ກົກກ້ວຍລາວນີ້ເດ້ ຂ້ອຍເບິ່ງຕົ້ນໃດກໍມີແຕ່ໝາກ ເພິ່ນເອົາມາສັກໄວ້ຊິຈັກນີ້ບໍ່ ບໍ່ຈິດ ເນາະ. ເຍາະ ຊິເລີະມື້ນີ້ກໍນະ. ເຮົາເຄີຍເອົາມາສັກເປັນໝາກປານນີ້ບໍ່? ເອົ້າ ມີແຕ່ໝາກ ຕົ້ນໃດກໍ ພຸ້ນ. ໂອ້ ໂອ້ ຄັກເດ້ ກວ້າງໆໆ ອຸດົມສົມບູນດີອັນນີ້. ກໍກ້ວຍກໍໄດ້. ມາເບິ່ງສະພາບການກ່ອນ. ເຮັດອີສັງຢູ່? ນັ່ງຢູ່ແລ້ວ. ຄືບໍ່ມີຜູ້ໃດນີ້ ໄປໃສເບິດແລ້ວ? ມີສະໝໍ້ແຈັດຢູ່ຕິ. ອັນນີ້ຊິເປັນເຮືອນຄົວແລ້ວ ອັນນີ້ເນາະ. ເປັນເຮືອນຄົວແຫຼະ. ມີແຜນການວ່າຊິເຮັດຫ້ອງນ້ຳຕິດເຮືອນຄົວເນາະ. ແລ້ວກະດຽວລໍເບິ່ງວ່າທາງບ່າວແອນເພິ່ນຊິ ໂອ້ ຕ້ອງແບບ ເວົ້າງ່າຍໆ ກໍຕ້ອງໄດ້ປຶກສາກັບທາງອັນນັ້ນອີກບໍ່? ມີທາງຜູ້ຫຼັກຜູ້ໃຫຍ່ທາງບ່າວແອນເພິ່ນເຮັດເລື່ອງຫ້ອງນ້ຳເນາະ ຕົວນີ້ ຫ້ອງນ້ຳເຮືອນຄົວ. ແຕ່ເຮົາເອງນີ້ກະ ແຕ່ວ່າເລື່ອງນ້ຳເລື່ອງໃນເດ້ ຈະເຮັດແລ້ວບໍ່ ທີ່ທາງບໍ່ຈິດເຈາະນັ້ນ ເຮັດແລ້ວບໍ່? ຈັກຊິວ່າຈັ່ງໃດ ລອງເບິ່ງກ່ອນ ພີ່ນ້ອງເອີຍເນາະ. FC ຄິດວ່າຈັ່ງໃດເນາະ? ແລ້ວກະດຽວຊິແຊັດຖາມເບິ່ງທາງໝູ່ຄູ່ນຳພ້ອມເນາະ. ຫາໝູ່ຄູ່ນຳ ປຶກສາກັນພ້ອມ ຈຸດໃດຈຸດໃດເນາະ ເນາະ. ເດີ ສວຍງາມ ມີການເທອັນນີ້ອີກນະ ພີ່ນ້ອງເອີຍເນາະ. ເທບ່ອນໃຕ້ລ່າງເນາະ. ທາງໃຕ້ລ່າງນີ້ກໍມີການເທປູນເນາະ ເທພື້ນ ກັນເປື້ອນ ກັນຂີ້ຕົກ ກັນເປື້ອນ ກັນເຈື່ອນ. ມັນກໍເບິດເທົ່ານີ້ແຫຼະ ເຮືອນ ເບິດເທົ່ານີ້ແຫຼະ ຈັ່ງວ່າຄວາມຮັກຄວາມແພງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ເພາະສະນັ້ນ ບາງສິ່ງບາງຢ່າງເພິ່ນບອກສອນເຮົາກໍ ອັນນ່າ ເຮັດເອົາເນາະ. ແມ່ນ ອັນໃດດີກໍເຮັດເອົາເດີນ້ອງເດີເນາະ. ເພິ່ນດີນຳເຮົາອີ່ຫຼີເນາະ ເພິ່ນເຮັດໃຫ້ເຮົາແບບນີ້. ອຸ້ຍ ຄືເຮົາວ່ານີ້ ຂະໜາດນ້ອງເພິ່ນບໍ່ໄດ້ຢູ່ບ້ານເດ້ນີ້ ເພິ່ນຍັງເຮັດໃຫ້ ເບິດເທົ່ານັ້ນ ຄວາມຮັກຄວາມແພງເພິ່ນ ພີ່ນ້ອງ. ນ້ອງເພິ່ນຢູ່ບ່ອນໜຶ່ງ ແຕ່ວ່າບັດຢູ່ນີ້ນະ ເຮືອນແລ້ວແຫຼະເນາະ. ແມ່ນໆໆ ດີມຸກດີໃຈນຳເພິ່ນ ພີ່ນ້ອງເອີຍເນາະ. ດີໃຈນຳ ດີໃຈນຳ. ຄັນວ່ານ້ອງໄດ້ເບິ່ງຄລິບນີ້ກໍເບິ່ງເອົາເດີນ້ອງເດີເນາະ. ຫາມາເບິ່ງຕົວຈິງແຮງງາມເນາະ. ເບິ່ງແຕ່ໃນຮູບກໍເປັນອີກແບບໜຶ່ງເນາະ. ພໍມາເບິ່ງຕົວຈິງກໍ ໂອ້ຍ ສວຍງາມຄັກ ສວຍງາມຄັກ. ມີແຜນການເຮັດເຮືອນຄົວແລ້ວກໍຊິວ່າກັນອີກເທື່ອເດ້ຕິ ໄປແນວນັ້ນແດ່ ແນວນີ້ແດ່ເດ້. ລ່າສຸດນີ້ແມ່ນເຂົ້າມາຕັ້ງແຕ່ມື້ໃດກໍ ມື້ອັນທີ່ວ່ານ້ອງແຕເພິ່ນຊິເມືອມື້ນັ້ນພຸ້ນເນາະ. ແມ່ນໆ ຕັ້ງແຕ່ມື້ນັ້ນ. ມື້ນັ້ນພຸ້ນແຫຼະ ພີ່ນ້ອງເອີຍ ແລ້ວກໍບໍ່ໄດ້ອັນ ບໍ່ໄດ້ດຳເນີນການເລີຍ. ບໍ່ໄດ້ເຂົ້າມາເລີຍ. ເພາະວ່າທາງທີມງານເນາະ ທາງບ່າວບອດ ບ່າວໂອດີ ກໍມີການເຄື່ອນໄຫວໃນເລື່ອງຂອງທາງນ້ອງເພິ່ນຕະຫຼອດມາຢູ່ ແຕ່ວ່າ ແມ່ນ ທາງເຮົາເອງກໍບໍ່ໄດ້ມາພົວພັນ. ແມ່ນໆ ເນື່ອງຈາກວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ມອບວຽກມອບງານແດ່. ແມ່ນ ຄືແບບນີ້ເດ້ເນາະ ມີວຽກມີງານກໍໄດ້ມີໂອກາດເຂົ້າມາແບບຊີ້ແຫຼະ ພີ່ນ້ອງ. ຄືມື້ນີ້ກໍໄດ້ມາກໍຍ້ອນຜູ້ຫຼັກຜູ້ໃຫຍ່ເພິ່ນບອກ ພີ່ນ້ອງເອີຍເນາະ. ແມ່ນ ຈັ່ງໄດ້ເຂົ້າມາ ພໍມາເບິ່ງຕົວຈິງ ໂອ້ຍເນາະ ສຸດຍອດຫຼາຍ ຄັກໆ. ແມ່ນສັງກະສີກັບອັນຝາແອ້ມນີ້ເປັນສີດຽວກັນເບິດບໍ່ຈັກເບິ່ງນີ້ເນາະ. ສີດຽວກັນຢູ່. ໂອ້ ແມ່ນແລ້ວເດ້ ພີ່ນ້ອງເອີຍ. ສີດຽວກັນ ມັນເປັນສີອັນນັ້ນບໍ່ຈັກບໍ່ຄຳ ສີ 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 ຮະ ສີຕະໝູແລ້ວບໍ່? ແມ່ນສີເທົາບໍ່? ສີຕະໝູເນາະ. ສີຕະໝູ. ແມ່ນລະຫວາ? ສີດຽວກັນກັບທາງອັນນີ້ເດ້. ແມ່ນ ໄມ້ພະນັກເນາະ. ສີດຽວກັບໄມ້ພະນັກລະບຽງ ສວຍງາມ. ພໍ ພໍແລ້ວຊັ້ນ ພໍພຽງແລ້ວ ພໍຢູ່. ເບິດເທົ່ານີ້ແລ້ວພີ່ນ້ອງ. ໂອ້ຍ ອັນເທົ່າໃດກໍຂ້ອຍເຫັນ ລາຄາເພິ່ນແຈ້ງລົງຕອນນັ້ນ ເຕີບໜຶ່ງຢູ່ເນາະ. ໂອ້ ເບິດຫຼາຍ ເບິດຫຼາຍ ເບິດຫຼາຍເຕີບຢູ່ເດ້ພີ່ນ້ອງເອີຍ. ເບິດຫຼາຍກໍມັນງາມເນາະ ກໍສົມຢູ່ພີ່ນ້ອງເອີຍເນາະ ສົມເພິ່ນຊົດຊ່ວຍຢູ່ຫັ້ນແຫຼະ. ແມ່ນໆ ເພິ່ນເຮັດໃຫ້ເຮົາລ້າເດ້ຊະພີ່ນ້ອງເນາະ. ສິ່ງທີ່ຕອບແທນເພິ່ນກໍ ເຮົາກໍບໍ່ມີຫຍັງຫຼາຍ. ແມ່ນ ຄວາມຮັກຄວາມແພງ ແມ່ນ ຄຳອວຍໄຊອວຍພອນເນາະ. ຂອບບຸນຂອບຄຸນ ຂອບບຸນຂອບຄຸນເພິ່ນ. ໂຕນີ້ແຫຼະມັນເປັນສິ່ງທີ່ຫຼາຍໆຄົນຕ້ອງເຮັດເນາະ. ແມ່ນໆ ບາງທ່ານເພິ່ນກໍວ່າ ໂອ້ຍ ບໍ່ເປັນຫຍັງດອກວ່າຊັ້ນ ແຕ່ວ່າເຮົາກໍຕ້ອງວ່າເດ້ພີ່ນ້ອງເອີຍ. ແມ່ນຫັ້ນແຫຼະ. ກໍຕ້ອງວ່າ. ບໍ່ ໂດ ຄັກໆໆ ເຈົ້າຂອງເພິ່ນມານີ້ຊິເປັນໄດ້ໃດເດ້ເນາະ. ໂອ້ຍ ວ່າຊັ້ນ ພື້ນທີ່ແນວນີ້ເນາະ. ໄດ້ເລື່ອງຢູ່ໄດ໋ພີ່ນ້ອງເອີຍເນາະ ຄັກແນ່. ໄປຊະພີ່ນ້ອງເອີຍເນາະ ບໍ່ຄຳມີຫຍັງກໍ ໂອເຄ ດຽວຂ້ອຍຊິເລາະ ດຽວຂ້ອຍຊິເລາະເບິ່ງ ຖາມໄຖ່ເບິ່ງ ເລາະຊົມເບິ່ງນີ້ແຫຼະ ຂ້ອຍກໍໄດ້. ເຮັດຈັ່ງໃດຊັ້ນເນາະພີ່ນ້ອງ ບໍ່ໄດ້ມາແຕ່ເຫິງ ຕັ້ງແຕ່ຄືທາງບໍ່ຄຳເວົ້າຫັ້ນແຫຼະ ຕັ້ງແຕ່ມື້ທີ່ວ່າທາງນ້ອງເພິ່ນຊິເມືອມື້ນັ້ນ ຕັ້ງແຕ່ເພິ່ນເກີດອຸບັດຕິເຫດມາ ແລ້ວກໍຮັກຊົງຮັກສາຢູ່ພີ້ເປັນທິດເປັນສອງເປັນເທົ່າໃດ ແລ້ວກໍມາຟັກຟື້ນຢູ່ເຮືອນອັນເອື້ອຍນາງນີ້ນະ ກໍບໍ່ໄດ້ໄກກັນດອກພີ່ນ້ອງເອີຍເນາະ. ເຮືອນເອື້ອຍນາງກັບອັນເຮືອນຫຼັງເກົ່າຂອງພໍ່ລາວ ກັບອັນດິນໃໝ່ນີ້ກໍບໍ່ໄດ້ໄກກັນປານໃດ. ຫຼັງຈາກພັກຟື້ນໄຄແນ່ ແລ້ວກໍແມ່ນກັບລົງໄປພຸ້ນ. ສຸຂະພາບຮ່າງກາຍເພິ່ນຄືອັນປັດຈຸບັນນີ້ກໍຈັກເປັນຈັ່ງໃດພີ່ນ້ອງເອີຍເນາະ ຄືຊິໄຄແນ່ໄດ້ລະ. ແຕ່ວ່າມື້ທີ່ວ່າທາງບໍ່ຈິດເພິ່ນໂທຖາມ ກໍຄືວ່າໄດ້ຍິນວ່າ ເວລາຝົນຕົກ ຟ້າເຫຼື້ອມ ຟ້າດັງ ຟ້າຮ້ອງແຮງນີ້ ກໍຄືວ່າເຈັບປວດນຳແຂ້ງນຳຂາຢູ່ວ່າຊັ້ນ. ມັນມີເຫຼັກເດ້ເນາະພີ່ນ້ອງເນາະ ເຫຼັກຝັງແຂ້ງຝັງຂາໄວ້ຢູ່ ກໍເລີຍອັນພຸ້ນແຫຼະ ກິນຫືດກິນຢາ ແກ້ປອກແກ້ປວດໄປ ກໍບັນເທົາລະງັບໄວ້ເນາະ. ເອົາ ດີມຸກດີໃຈນຳພີ່ນ້ອງເອີຍ. ແຕ່ວ່າທີ່ທາງລາວນີ້ກໍຄືຊິແມ່ນຕາມແດນນີ້ລະວ່າເນາະພີ່ນ້ອງເນາະ. ນີ້ໆ ມັນມີຫຼັກຢູ່ນີ້ ນີ້ໆ ຄັນວ່າເຈາະກໍຄືຊິແມ່ນບໍລິເວນຂອບຂ້າງຊີ້ແຫຼະນີ້ ຄັນວ່າເຈາະກໍໄດ້. ແຕ່ກີ້ນີ້ຄືຊິບໍ່ແມ່ນກົກກ້ວຍເຕັມເບິດປະຈັກແທ້. ຝາກແດ່ເດີພີ່ນ້ອງເອີຍເນາະ ຝາກຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເອີຍ ເປັນແນວໃດແນວໃດກໍໄດ້. ແຕ່ກີ້ນີ້ແມ່ນດົງກ້ວຍມັນງ່າຍເດ້ ຂ້ອຍວ່ານີ້ເນາະ. ໂອ້ ມີແຕ່ຕໍກ້ວຍພີ່ນ້ອງເອີຍເນາະ ຕັດອອກແລ້ວກໍລູກມັນປົ່ງອອກມາອີກ ປະໄວ້ເລີຍບັດນີ້ ປະໄວ້ກິນ. ແມ່ນ 2 ໂມງຫຼືຈັກພຸ້ນ ໂຮງໃນຕາເວັນນະ 2 ໂມງແລ້ວ ຊິເຂົ້າ 3 ໂມງ ແມ່ນບໍ່? ປາດໂທ້ ພີ່ນ້ອງເອີຍ ຄືວ່າຫາກະຕື່ນນີ້ ຄ່ຳອີກແລ້ວ ຊິໄດ້ນອນອີກແລ້ວ. ອັນນີ້ເດ້ ເບິ່ງ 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 ດຽວພາຊິອ່ຽວເບິ່ງກ່ອນ ເລາະເບິ່ງເລາະຊົມໄປຊີ້ແຫຼະພີ່ນ້ອງເອີຍເນາະ ເຈົ້າຂອງເພິ່ນບໍ່ຢູ່ເຮັດຈັ່ງໃດ. ພີ່ນ້ອງເນາະ ແມ່ນ້ຳນະ ຫຍຸ້ມ ຊັ້ນຊິຫຍຸ້ມບາດນີ້ເນາະ ສະຕິຢູ່ເດີ ແຕ່ມັນຫຍຸ້ມແຮງທີ່ອີ່ຫຼີເລີຍ. ພຸ້ນ ນີ້ຊິເລາະເບິ່ງລອບໆບາດນີ້ ເລາະໃນເນາະ ແຕ່ເຮົາກໍມາເບິ່ງກ່ອນມື້ນີ້ນະ ຍັງບໍ່ທັນໄດ້ເຫັນຈັກເທື່ອ ເປັນຄັ້ງແລກຫັ້ນນະ ພີ່ນ້ອງ ກໍເລີຍເຂົ້າມາ ພາກັນເຂົ້າມາເບິ່ງ ເບິ່ງສະຖານທີ່ວ່າບ່ອນໃດໂອເຄບໍ່ ເຈາະບ່ອນໃດຊີ້ນະ ມາເບິ່ງກ່ອນ ໃນນີ້ແຫຼະ ກະມີຫຍັງແດ່ ຄັນເພິ່ນຍັງ ໂອ້ ຄັກໆໆຢູ່ ພີ່ນ້ອງເອີຍເນາະ. ເອົາ ທຳມະຄຳກໍຄືຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ຈົບຄລິບກ່ອນ ມີແຕ່ວ່າຈັ່ງໃດກໍຕິດຕາມເບິ່ງໄປນຳກັນອີກ ພີ່ນ້ອງເອີຍເນາະ. ໄປ ໂອເຄ ພີ່ນ້ອງເອີຍ ສະບາຍດີ.